ສະບາຍດີທຸກຄົນ, ບໍ່ເຈີກັນດົນເນາະ, ຄລິບວິດີໂອມື້ນີ້ເຮົາເປີດຫົວຂໍ້ເລີຍດີກວ່າ. ກ່ອນທີ່ວ່າເຮົາຈະເຂົ້າໄປເບິ່ງຫົວຂໍ້, ໃຜທີ່ຍັງບໍ່ທັນໄດ້ມີບັນຊີ Binance ແລ້ວເຫັນຄລິບວິດີໂອນີ້ ແລ້ວຕ້ອງການທີ່ຈະສະໝັກບັນຊີ Binance ຫຼືກະເປົາ Cryptocurrency, ທຸກຄົນສາມາດທີ່ຈະສະໝັກ ໃຕ້ຄລິບວິດີໂອນີ້ມີລິງຂອງເຮົາຢູ່, ທຸກຄົນສາມາດກົດສະໝັກເພື່ອເປັນການສະໜັບສະໜູນຊ່ອງ ແລະກະວິທີການສະໝັກຄລິບວິດີໂອ ເຮົາເຮັດຄລິບວິດີໂອໄວ້ຢູ່ໃນນີ້ເນາະ, ກະຄືການສະໝັກບັນຊີ Binance ປີ 2025 ລວມທັງການສ້າງຄວາມປອດໄພຂອງກະເປົາ. ເພື່ອເປັນການສະໜັບສະໜູນ, ທຸກຄົນກົດໄລຄລິບວິດີໂອ ແລະກະກົດ Subscribe ໃຫ້ເຮົານຳ. ໃຜທີ່ຍັງບໍ່ຮູ້ວ່າມີຊ່ອງທາງຕິດຕາມເຮົາອີ່ຫຍັງແດ່ເນາະ, ເຮົາມີຊ່ອງ TikTok ຊ່ອງ YouTube ແລະກະອີກອັນໜຶ່ງກະເປັນແຫຼ່ງຂ່າວ, ກະຊິມີໃນແອັບພລິເຄຊັນ X ເນາະ, ຈະມີແອັກເຄົາເຮົາໂຕນີ້ໂຕໃໝ່ ແລ້ວຂຶ້ນຮູບໃຫ້ທຸກຄົນເບິ່ງເນາະ Crypto Voice ແລະກະໃນ Binance Square ກະຈະມີຊ່ອງຂອງເຮົາເລີຍ ກະຄື Dash Army. ຝາກທຸກຄົນຕິດຕາມກັນແດ່. ເປີດຫົວຂໍ້ມື້ນີ້ມາກັບຫົວຂໍ້ເງິນ 1,000 ໂດລາ ລົງທຶນໃນ Cryptocurrency ແບບໃດ? ໃນປີ 2026 ນີ້ ອັນທີ່ຈິງຄລິບວິດີໂອສຳລັບສັດສ່ວນພອດເນາະ ຫຼືວ່າການລົງທຶນດ້ວຍເງິນເລີ່ມຕົ້ນ 1,000 ຫຼຽນ ເຮົາເຮັດຄລິບວິດີໂອມາຄ່ອນຂ້າງໃນຫຼາຍຊ່ວງເວລາ, ແຕ່ວ່າຊ່ວງເວລາລ່າສຸດໃນປີ 2026 ເນາະ ມັນເຮັດໃຫ້ເທຣນການລົງທຶນຂອງຄຣິບໂຕນະ ມັນຈະປ່ຽນໄປຕາມການເວລາ. ຄື narrative ຂອງຕະຫຼາດຫັ້ນຈະແຕກຕ່າງກັນເນາະ, ຄືຊ່ວງນີ້ອາດຈະມາໃນຊ່ວງຂອງ privacy coin ຫຼືພວກ predict market ອີ່ຫຍັງປະມານນີ້ຊະສ່ວນໃຫຍ່ຫັ້ນນະທຸກຄົນ, ມັນກໍເລີຍຕ່າງຊ່ວງເວລາ. ເຮົາກໍເລີຍມາຣີຫົວຂໍ້ໃໝ່. ຫົວຂໍ້ນີ້ກໍຄືລົງທຶນ 1,000 ໂດລາເນາະ ຫຼືການຈັດສັນພອດ 1,000 ໂດລາໃນປີ 2026 ນີ້ ເຮົາຊິຈັດສັນແນວໃດ ຖ້າເຮົາມີເງິນຢູ່ 1,000 ໂດລາ. ແຕ່ວ່າກ່ອນທີ່ເຮົາຊິເວົ້າເຖິງເງິນ 1,000 ໂດລາເນາະ ເຮົາອາດຈະຂໍເວົ້າໃນສະຖານະການຂອງບ້ານເຮົາກ່ອນເນາະ. ຄືເອົາຈິງໆທຸກຄົນ ຖ້າວ່າທຽບເງິນ 1,000 ໂດລາກັບຫຼາຍປະເທດນະ ມັນອາດຈະເປັນສັດສ່ວນພອດການລົງທຶນທີ່ເອີ້ນວ່າເລີ່ມຕົ້ນໄດ້ດີ. ແຕ່ຖ້າເອົາທຽບກັບແບບບ້ານເຮົານະ ເຮົາຕ້ອງບອກກ່ອນວ່າເງິນ 1,000 ໂດລາຄ່ອນຂ້າງເປັນເງິນຈຳນວນທີ່ຄ່ອນຂ້າງເອີ້ນວ່າສູງເນາະ ອີ່ຫຍັງປະມານນີ້. ເພາະວ່າຫຍັງ ເງິນ 1,000 ໂດລາ ຖ້າຕີເປັນເງິນກີບກໍອາດຈະປະມານລາວໆ 22 ລ້ານກີບ. ຖ້າທຽບກັບລາຍໄດ້ຂັ້ນຕ່ຳຂອງບ້ານເຮົາເນາະ ປະມານເດືອນໜຶ່ງ 3 ຫາ 4 ລ້ານ. ຖ້າຫາກວ່າເງິນທີ່ເຫຼືອມາລົງທຶນແທ້ໆເນາະ ທີ່ແປວ່າຫັກຈາກຄ່າໃຊ້ຈ່າຍແລ້ວມັນບໍ່ກະທົບກັບຊີວິດປະຈຳວັນແທ້ໆ ມັນອາດຈະເຫຼືອເງິນມາລົງທຶນຢູ່ປະມານຈັກລ້ານ ລ້ານໜຶ່ງ ຢ່າງຕ່ຳປະມານນີ້. ມັນກໍເລີຍເຮັດໃຫ້ເຮົາແບບວ່າເງິນ 1 ລ້ານ ກ່ອນທີ່ຈະໄປຮອດ 1,000 ໂດລາ ຫຼືວ່າ 22 ລ້ານ ມັນອາດຈະໄດ້ໃຊ້ໄລຍະເວລາສຳລັບສະຖານະການບ້ານເຮົາ. ເຮົາກໍເລີຍເອົາຄລິບວິດີໂອນີ້ເນາະ ມາເປັນການຈັດສັນພອດໃນ ເຮົາແຍກເປັນສອງສ່ວນໃຫ້ທຸກຄົນເນາະ. ໃນສ່ວນແລກກໍຄືເງິນແຕ່ລະເດືອນເຮົາເຫຼືອຢູ່ 1 ລ້ານ ອີ່ຫຍັງປະມານນີ້ ເຮົາແນະນຳໃຫ້ເຮັດການ DCA ຄຣິບໂຕ ຫຼືວ່າຊື້ເປັນເດືອນ. ໂດຍທີ່ການຊື້ເນາະ ສົມມຸດວ່າເຮົາມີເງິນ 1 ລ້ານ ເຮົາກໍແຍກພອດຄືກັນທຸກຄົນ, ແຍກພອດໃນການຊື້ ອາດຈະເປັນ DCA Bitcoin DCA Ethereum ອີ່ຫຍັງປະມານນີ້. ແລະຄົນທີ່ຍັງບໍ່ທັນໄດ້ມີເງິນເລີ່ມຕົ້ນ 1,000 ໂດລາ ກໍສາມາດທີ່ຈະຈັດສັນພອດໃຫ້ເທົ່າກັບ 1,000 ໂດລາໄດ້ ໂດຍທີ່ທ່ານກໍອອມຕາມສັດສ່ວນຂອງຄົນທີ່ມີທຶນ 1,000 ໂດລາແລ້ວ ອີ່ຫຍັງປະມານນີ້. ມັນຈະເຮັດໃຫ້ເຮົາຮູ້ສຶກເລີ່ມສະບາຍໃຈ ເພາະວ່າເງິນທີ່ເຮົາຈຽດເອົາແຕ່ລະເດືອນ ແຕ່ລະເດືອນໃນສ່ວນໜ້ອຍໆຫັ້ນນະ ມາເວລາເຮົາເອົາມາລົງທຶນ ມັນຈະເຮັດໃຫ້ເຮົາຮູ້ສຶກແບບວ່າ ຢ່າງໜ້ອຍເງິນນີ້ກໍຖືວ່າເປັນເງິນເຢັນແທ້ໆ ເພາະມັນບໍ່ໄດ້ກະທົບກັບຊີວິດປະຈຳວັນເຮົາເລີຍ ອີ່ຫຍັງ ຫັກຈາກສິ່ງທີ່ເຮົາຕ້ອງການ ອີ່ຫຍັງອອກມາໝົດແລ້ວ ມັນເຖິງຈະເປັນເງິນລົງທຶນແບບນັ້ນ ເຮັດໃຫ້ທຸກຄົນສະບາຍໃຈໃນການລົງທຶນຫຼາຍກ່ອນ. ແລ້ວກະສຳລັບໃຜທີ່ແບບວ່າ ຂ້ອຍມີພ້ອມແລ້ວ 1,000 ໂດລາ ຂ້ອຍຊິຈັດສັນພອດແນວໃດ ມາກັນເລີຍທຸກຄົນ. ການຈັດສັນພອດເນາະ ໃນສັດສ່ວນ 1,000 ໂດລາ ເຮົາຈະແຍກໃຫ້ທຸກຄົນເປັນເປີເຊັນເຊັ່ນເຄີຍ ເພື່ອຫຍັງ? ເພື່ອຄວາມປອດໄພ ແລະ ມັນເຮັດໃຫ້ທຸກຄົນກະຈາຍພອດໄດ້ດີ. ເຮົາແຍກໃຫ້ທຸກຄົນເປັນສາມສ່ວນຊະ 50% ຢູ່ BTC ແລ້ວເນາະທຸກຄົນ. ເຮົາໃຫ້ທຸກຄົນ 20% 20% ຢູ່ກັບ Ethereum. Ethereum ຄືພື້ນຖານຂອງ DeFi ເຊິ່ງເປັນຫຼຽນອັນດັບສອງຫັ້ນແຫຼະທຸກຄົນ ຮອງຈາກ BTC ເນາະ. ຖັດຈາກ 20% ຂອງ Ethereum ເນາະ 20% ນີ້ເຮົາໃຫ້ທຸກຄົນແຍກໄປໃສ່ໃນພວກ Layer 1 Layer 2 ທີ່ມີ Ecosystem ປະມານ BNB ຫຼືວ່າ Solana ທີ່ມັນຈັດລະດັບມາຈາກຕອນນີ້ເນາະ ທີ່ Narrative ເອົາຕອນນີ້ Narrative ຂອງປີ 2026 ອີກປະມານນີ້. ສ່ວນອີກ 10% ສຸດທ້າຍ 10% ສຸດທ້າຍ ເຮົາຢາກໃຫ້ທຸກຄົນແບບນຳເທຣນໄປເລີຍ ຄືເທຣນໃນປີ 2026 ທີ່ຈະມາ ເຂົາເຈົ້າເວົ້າກັນໃນເລື່ອງຂອງ Privacy Coin ເນາະ Privacy Coin ແລ້ວກໍຊິມີພວກ Predict Market ທຸກຄົນສາມາດທີ່ຈະແບ່ງອອກໄປໄດ້. ສົມມຸດ 10% ສຸດທ້າຍນີ້ ທຸກຄົນຊື້ອີກສາມຫຼຽນກໍໄດ້ ສາມຫຼຽນທີ່ເກາະ Narrative ຢ່າງປະມານນີ້. ແຕ່ວ່າ 10% ໂຕນີ້ນະ ສົມມຸດວ່າມັນໄດ້ກຳໄລແລ້ວ ທຸກຄົນສາມາດທີ່ຈະທະຍອຍຂາຍໄດ້ເລີຍ. ກະມັນກະແລ້ວແຕ່ເຮົາຊິ take profit ໄດ້, ແຕ່ວ່າ 50% ແລກທີ່ຢູ່ໃນ BTC ເຮົາຢາກໃຫ້ທຸກຄົນຖືຍາວໆ. ເພາະວ່າຫຍັງທຸກຄົນ? ຖ້າທຸກຄົນສັງເກດໃນລາຄາຍ້ອນຫຼັງຂອງ BTC ເນາະ, ຕ້ອງບອກກ່ອນວ່າ ເຈົ້າຊື້ຄຳເຈົ້າດອຍ 10 ປີ, ແຕ່ຖ້າເຈົ້າຊື້ BTC ນີ້ເຈົ້າດອຍ ຈະລົງຈາກດອຍທຸກໆ 4 ປີ ເພາະວ່າມັນມີໄຊເຄິນຂອງມັນເນາະ, ໄຊເຄິນໃນການທີ່ບິດຄອຍຈະ halving ທຸກໆ 4 ປີ ຫຼືມັນລົດຈຳນວນ supply ຂອງມັນ ຈຳນວນ BTC ໃນໂຕຂອງມັນເອງເນາະ, ເຮັດໃຫ້ຈຳນວນຂອງ BTC ເອີ້ນວ່າລົດລົງ ລົດລົງ ລົດລົງ ລົດລົງໄປເລື້ອຍໆ ເຮັດໃຫ້ຄວາມຕ້ອງການເພີ່ມຂຶ້ນ ເຊິ່ງມັນຈະໄປດັນລາຄາເພີ່ມຂຶ້ນ ອີ່ຫຍັງປະມານນີ້ ທຸກໆ 4 ປີມັນຈະເກີດຂຶ້ນ ເຊິ່ງ BTC ມັນກໍເໝາະໃນການເກັບຍາວ ອີ່ຫຍັງປະມານນີ້. ນີ້ຄືການຈັດສັນພອດທີ່ເຮົາຢາກໃຫ້ທຸກຄົນເຮັດການຈັດສັນ. ໜຶ່ງ ຈັດສັນບໍ່ພໍ ເຮົາຕ້ອງແຕ່ລະເດືອນ ສົມມຸດເຮົາເຮັດ DCA ເນາະ ເຮົາກໍຄ່ອຍໆທະຍອຍ DCA ເຂົ້າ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  ກໍເປັນຊົງປະມານນີ້ໃນການຈັດພອດ. ທີ່ຈິງ cryptocurrency ບໍ່ແມ່ນເລື່ອງຍາກໃນການເຮັດການອອມເລີຍ, ພຽງແຕ່ເຮົາພະຍາຍາມເບິ່ງຫຼຽນທີ່ສຶກສາໃນຫຼຽນທີ່ມີພື້ນຖານຈິງໆເນາະ. ຫຼາຍຄົນອາດຈະໄດ້ຍິນວ່າ ເຮີ້ຍ ຊື້ຫຼຽນນີ້ແມ້ ເຮົາຕ້ອງໄປເບິ່ງກ່ອນວ່າມີພື້ນຖານອີ່ຫຍັງແດ່ ມີການໃຊ້ງານແທ້ໆບໍ່ ອີ່ຫຍັງປະມານນີ້. ຫຼືວ່າຄົນເຮີຊື່ໆ ຄືພວກຫຼຽນມີມເນາະ ຫຼືວ່າຫຼຽນນ້ອຍ ຫຼາຍຄົນອາດຈະມັກຊື້ ອີ່ຫຍັງປະມານນີ້ ເຊິ່ງເຮົາເຕືອນເລີຍວ່າມັນມີຄວາມສ່ຽງສູງ ອີ່ຫຍັງປະມານນີ້. ຢາກໃຫ້ທຸກຄົນສຶກສາເຂົ້າໄປໃນໂຕຂອງ fundamental ຂອງຫຼຽນໃຫຍ່ໆອີ່ຫຼີວ່າ ມັນມີຄວາມຈຳເປັນໂຕນີ້ເດີ ໄລຍະໜຶ່ງ ໄລຍະສອງ ມີຄວາມຈຳເປັນຢູ່ປະມານນີ້ເດີ ມັນຈະເປັນພວກ DeFi ເປັນພວກ Web 3 ອີ່ຫຍັງປະມານນີ້ນະ. ມັນໜ້າສົນໃຈເດ້ທຸກຄົນ ທຸກຄົນກໍລອງໄປເບິ່ງ. ໃນຕະຫຼາດ cryptocurrency ເຮົາຕ້ອງບອກທຸກຄົນກ່ອນວ່າ ມີການຜັນຜວນສູງ. ເຮົາບອກເລີຍວ່າຈາກລາຄາຂຶ້ນສູງ ສາມາດລົງຕ່ຳ ຫຼືກັບຂຶ້ນໄປຕ່ຳພາຍໃນໜຶ່ງມື້ໄດ້ເລີຍ. ຄວາມຜັນຜວນຂອງມັນສູງຫຼາຍ ແລະຕະຫຼາດ cryptocurrency ອາດຈະເຮັດໃຫ້ທ່ານເສຍເງິນທຶນຂອງທ່ານທັງໝົດເລີຍ. ສະນັ້ນແລ້ວເນາະ ຢາກໃຫ້ທຸກຄົນເຮັດ DYOR ຫຼືເຮັດການ do your own research ກ່ອນ ຫຼືວ່າສຶກສາດ້ວຍຕົວຂອງທ່ານເອງ ແລະພິຈາລະນາ ແລະລົງທຶນຕາມຄວາມສ່ຽງທີ່ທ່ານສາມາດຮັບໄດ້ ເພາະທ່ານອາດຈະເສຍເງິນທຶນທັງໝົດໃນຕະຫຼາດ cryptocurrency ໄດ້ເລີຍ. ກໍເປັນປະມານນີ້ທຸກຄົນ. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອຂອງເຮົາມາຈົນຮອດທ້າຍຄລິບວິດີໂອນີ້.